ປາດ ພີ່ໆ ຜົວອາຍຸ 50 ປີ ໄດ້ເມຍເດັກນ້ອຍອາຍຸ 12 ປີ. ໂອ້ຍ ຈັກແມ່ນບຸນວາສະໜາເຂົາເນາະ ພີ່ໆເນາະ. ອີຫຼ້ານີ້ນະ ເກີດໄດ້ໃຫຍ່ມາອາຍຸ 22 ປີແລ້ວ ຍັງບໍ່ມີນຳເຂົາຢູ່ ພີ່ໆ. ນີ້ ອັນນີ້ເລື່ອງລາວນີ້ກໍຄືຜົວເນາະ ອາຍຸ 50 ປີ ເມຍອາຍຸ 12 ປີ ເອົາກັນມາໄດ້ແບບ 2-3 ປີແລ້ວເນາະ ພີ່ໆເນາະ. ແລ້ວມີລູກແລ້ວເດ້ ມີລູກແລ້ວສອງຄົນ ລູກຄົນໜຶ່ງອາຍຸ 3 ປີ ກັບອີກຄົນໜຶ່ງອາຍຸ 5 ເດືອນ ພີ່ໆ. ປາດ ອີຫຼ້າລະສະອອນເຂົາເນາະ. ສະບາຍດີ ສະຫວັດດີຈ້າ ສະຫວັດດີພີ່ໆ FC ທາງຝັ່ງໄທ ແລ້ວກໍຝັ່ງລາວທຸກຄົນເດີ. ທັກທາຍສະບາຍດີເນາະພີ່ໆ. ມື້ນີ້ນ້ອງຂວັນໄດ້ໄປເຫັນເລື່ອງລາວຊີວິດຄູ່ຄົນໜຶ່ງເນາະ ພີ່ໆເນາະ. ຄູ່ໜຶ່ງ ດຽວນ້ອງຂວັນຈະເອົາມານຳສະເໜີໃຫ້ພີ່ໆທຸກຄົນຮັບຊົມ. ຄືຜູ້ບ່າວ ຫຼືວ່າຜູ້ເປັນຜົວເນາະ ອາຍຸ 50 ປີແລ້ວພີ່ໆ ແຕ່ວ່າຜູ້ເປັນເມຍອາຍຸ 12 ປີ ຢູ່ນຳກັນມາໄດ້ແບບແຕ່ງງານກັນແລ້ວເນາະ ພີ່ໆເນາະ. ແຕ່ງງານກັນແລ້ວ ມີລູກນຳກັນແລ້ວ ລູກຜູ້ໜຶ່ງ ຜູ້ທີແລກ ອາຍຸ 3 ປີ ແລະ ຜູ້ທີສອງ ອາຍຸ 5 ເດືອນ. ແຕ່ວ່າປັດຈຸບັນນີ້ກະໜ້າຈະຫຼາຍກວ່ານີ້ແລ້ວເນາະ. ມັນເປັນເລື່ອງທີ່ແບບຜ່ານມາ ເຫັນເພິ່ນຖ່າຍລົງແບບປະມານຈັກເດືອນ ນ້ອງຂວັນບໍ່ແນ່ໃຈເນາະ. ດຽວນ້ອງຂວັນຈະພາພີ່ໆໄປຮັບຊົມຄລິບ. ກ່ອນຈະໄປຮັບຊົມຄລິບເນາະ ນ້ອງຂວັນຂໍອະນຸຍາດເຈົ້າຂອງຊ່ອງເດີ ທີ່ນ້ອງຂວັນນຳເລື່ອງນີ້ມາສະເໜີ ແລ້ວກະຂໍອະນຸຍາດເຈົ້າຂອງຄລິບເນາະ ທີ່ນ້ອງຂວັນນຳຄລິບນີ້ມາສະເໜີເດີພີ່ໆເດີ. ໄປຮັບຊົມກັນໄດ້ເລີຍ. ເຮືອນຜົວເຈົ້າເດຊະ? ອັນນີ້ແຫຼະ ອັນນີ້ກໍຄືຜູ້ເປັນເມຍພີ່ໆເນາະ. ມັນຊິລົບແລ້ວ. ມັນຊິລົບແລ້ວ. ເຈົ້າມີພີ່ນ້ອງຈັກຄົນນາງລອຍ? ອ້າຍນ້ອງເຈົ້ານະນະ ພໍ່ແມ່ດຽວກັນນະ. ແມ່ຂ້ອຍຕາຍ ຕາຍໝົດ. ພໍ່ກໍຕາຍບໍ່? ຕາຍໝົດ. ໂອ້ຍ ມີແຕ່ນ້ອງ. ນ້ອງຢູ່ໃສດຽວນີ້? ຢູ່ວັງກະລາງ. ເຫຼືອນ້ອງຈັກຄົນ? ສາມ. ມີນ້ອງສາມຄົນພຸ້ນ. ມີຄອບຄົວແລ້ວບໍ່ນ້ອງເຈົ້ານະ? ຍັງ. ຍັງບໍ່ມີຢູ່. ໂດຍ ເຂົາຢູ່ນຳໃຜຊະ? ຢູ່ນຳພໍ່ແມ່ຫັ້ນແຫຼະ. ເປັນຕາອີ່ຕົນສົງສານພີ່ນ້ອງເອີຍ. ເສື້ອຜ້າໜ້າແພກະຈັກຢູ່ໃນໃສ ນ້ຳໃນກະຈັກເອົານ້ຳໃນໃສມາໃຊ້ ກິນ. ຕັກເອົາເດີ. ຢູ່ຫ້ວຍ. ຢູ່ຫ້ວຍພຸ້ນ. ເຂົ້າໄດ້ຊະ. ໂອ້ ລູກເພິ່ນກໍຍັງນ້ອຍຢູ່ເນາະ. ຜົວໄປຫາບ ບັດເຂົ້ານ້ຳຈຳປາເດ້ຊະ? ຜົວຫັ້ນແຫຼະ. ຜົວໄປຫາ. ຜົວໄປຫາ. ເຂົ້າຊິຫຍ້ຳນະບໍ່ອັນນະ? ຫຍ້ຳແລ້ວຄາຍລົງຫັ້ນ. ລາວຫຍ້ຳເຂົ້າຍັງບໍ່ແລ້ວ. ຄືໃຫ້ແມງວັນຕອມແທ້ຊະ ຄືບໍ່ຫາແນວປິດໄວ້ແດ່? ແມ່ນ. ນ້ອງຫຼ້າ ນ້ອງລອຍ ຂໍເອີ້ນນ້ອງຊະເດີເນາະ. ຂໍເອີ້ນນ້ອງ ຫຼືວ່ານາງກໍໄດ້ເນາະ. ນາງລອຍ ໄດ້ນະ. ໄດ້ ແຕ່ວ່າ ປິດໄວ້ແດ່ ຈັກໜ່ອຍແມງວັນຊິລົງໄປ ຈັກໜ່ອຍລູກເຈົ້າຊິເຈັບທ້ອງຊະແຫຼະ. ແບບມັນບໍ່ສະອາດຫັ້ນນະພີ່ນ້ອງເອີຍ. ຈັກໜ່ອຍນ້ອງນີ້ຊິເອົາເຂົ້າໄປໝົກໃຫ້ລູກບໍ່ນີ້? ຊິໝົກຫຼືວ່າປ້ອນເລີຍ? ຊິໝົກ. ອັນເດ ຊິໄປໝົກເຂົ້າໃຫ້ລູກ. ໃສລູກເຈົ້າອີກຄົນໜຶ່ງເດຊະ? ມັນໄປ ໄປຫຼິ້ນບໍ່? ວ່າເພິ່ນຢູ່ເຮືອນແມ່ມິວພຸ້ນ. ໂອ້ ໄປຫຼິ້ນ. ຈັກປີແລ້ວຄົນນະ? ສາມ. 3 ປີ. 3 ປີ. ຜູ້ນີ້ເດຊະ ຈັກເດືອນ? ອັນນີ້ຫ້າ. ຜູ້ຍິງຫຼືຜູ້ຊາຍຫະ? ຜູ້ຍິງ. ຄືມານອນຫົວດ້ອຍແທ້? ໂອ້ຍ ຕາຍແລ້ວ. ລາວຫຍ້ຳເຂົ້າໃຫ້ລູກລາວ ພີ່ນ້ອງເອີຍ. ບໍ່ ປົກກະຕິເດັກນ້ອຍເຂົາບໍ່ໃຫ້ນອນຫົວດ້ອຍແບບນີ້ເດ້. ລາວຜູກໄປຢູ່ໃນນີ້. ມັນຕ້ອງໃຫ້ຫົວນີ້ ຄືມີສອງຫ້ອງ ໃຫ້ມັນສູງແດ່ນະພີ່ນ້ອງເອີຍ. ອັນນີ້ບັດໃຫ້ນອນຫົວດ້ອຍລົງເລີຍ ເລືອດມັນກໍຊິໄຫຼຂຶ້ນສະໝອງ. ເຈົ້ານອນພີ້ບໍ່? ບໍ່ ພຸ້ນ. ອັນນັ້ນໃຜຈະນອນ? ເປັນຕາຊັງອີ່ຫຼີເດັກນ້ອຍກໍໄດ້. ອັນນີ້ຜົວ. ຜົວນອນນີ້ ເຈົ້ານອນນີ້. ອ້າວ ບໍ່ໄດ້ນອນນຳກັນ? ບໍ່ ບໍ່ໄດ້ນອນນຳກັນນະ. ເອົາເລີຍ. ນີ້ແຫຼະເນາະທຸກຄົນເນາະ ອັນນີ້ກໍຄືເປັນເລື່ອງລາວຊີວິດຄູ່ຂອງຜູ້ບ່າວເຖົ້າກັບສາວສ່ຳນ້ອຍເນາະພີ່ໆເນາະ. ນ້ອງຂວັນເອງນີ້ເຫັນນີ້ ໂອ້ ສະອອນພີ່ໆເນາະ. ກະຖ້າແບບມີລູກໄວກະດີເດ້ ໄດ້ກິນແຮງລູກເນາະ ອະນາຄົດຕໍ່ໄປ. ອັນນີ້ແຫຼະທຸກຄົນ ເພິ່ນກະໄດ້ມີລູກນຳກັນແລ້ວສອງຄົນເນາະ ມີລູກສອງຄົນ ບໍ່ແນ່ໃຈວ່າຜູ້ຍິງຫຼືຜູ້ຊາຍເນາະ ແຕ່ວ່າອີກໜຶ່ງຄົນນະ ເພິ່ນວ່າໄດ້ 3 ປີແລ້ວ ແຕ່ອີກໜຶ່ງຄົນນະໄດ້ປະມານ 5-6 ເດືອນ. ອັນນີ້ກະເປັນຄລິບແຕ່ແບບດົນແລ້ວເນາະ ຜ່ານມາ ແຕ່ອີ່ຫຼ້າເຫັນກະເລີຍແບບຮູ້ສຶກແບບ ປາດ ສະອອນ ກະເລີຍຫຍິບຍົກມາເລົ່າໃຫ້ພີ່ໆຟັງ ເອົາມາໃຫ້ພີ່ໆເບິ່ງເນາະພີ່ໆ. ນີ້ລະ ວາສະໜາເພິ່ນ ຜູ້ສາວສ່ຳນ້ອຍເນາະ ໄດ້ຜົວອາຍຸ 50 ປີ ກະດີໄດ໋ພີ່ໆເນາະ ໄດ້ຜົວອາຍຸຫຼາຍນີ້ ກະເພິ່ນກະຜ່ານປະສົບການມາກ່ອນເຮົາ ຖ້າເຮົາແບບບໍ່ຮູ້ອີ່ຫຍັງ ເພິ່ນກະຈະໄດ້ແນະນຳ ຈະໄດ້ບອກ ຈະໄດ້ສອນເຮົາເນາະພີ່ໆເນາະ. ນີ້ລະ ນ້ອງຂວັນກະຢາກໄດ້ຢູ່ເດ້ນີ້ ນ້ອງຂວັນເຫັນເພິ່ນເອົາແລ້ວກະຢາກໄດ້ນຳເພິ່ນຢູ່ເດ້ນີ້ ແຕ່ວ່ານ້ອງຂວັນອາຍຸ 22 ປີແລ້ວເດ້ ນ້ອຍກວ່ານ້ອງຂວັນປະມານ 10 ປີເນາະ. ໂອ້ຍ ຈະແມ່ນອາຍເດ້ ອາຍເພິ່ນເດ້ທຸກຄົນ. ແຕ່ວ່າປັດຈຸບັນເນີ້ຍ ນ້ອງຂວັນໄດ້ໄປເຫັນຄລິບຂອງເພິ່ນມາເນາະ ເພິ່ນໄດ້ເຮືອນໃໝ່ແລ້ວເດ້ທຸກຄົນ ເພິ່ນສ້າງເຮືອນໃໝ່ກັບຜົວເພິ່ນແລ້ວ ເຮືອນງາມເລີຍເດ້. ແຕ່ວ່າອັນນີ້ກໍຄືເປັນຄລິບທີ່ຜ່ານມາໃນອະດີດເນາະພີ່ໆເນາະ ນ້ອງຂວັນກໍເລີຍນຳມາສະເໜີໃຫ້ພີ່ໆທຸກຄົນຟັງ ໃຫ້ພີ່ໆທຸກຄົນເບິ່ງ ເບິ່ງແລ້ວຮູ້ສຶກຈັ່ງໃດກັນແດ່ທຸກຄົນ? ຢາກໄດ້ຢູ່ບໍ່ ເມຍຜູ້ສາວນ້ອຍນີ້ ຜູ້ສາວນ້ອຍໄປລ້ຽງນີ້? ສະອອນເພິ່ນທຸກຄົນ ສະອອນເຂົາເນາະ ແຕ່ເຂົາກໍມີຄວາມສຸກນະ ເຖິງວ່າ ຢ່າງວ່າແຫຼະເນາະທຸກຄົນ ຊີວິດຄູ່ ຂໍແຄ່ແບບເຮົາສອງຄົນເຂົ້າໃຈກັນ ໄປນຳກັນໄດ້ ມັນກະເພີເຟັກລະ ມັນກະດີແລ້ວເນາະທຸກຄົນເນາະ. ກະຂໍສະແດງຄວາມຍິນດີນຳນ້ອງເພິ່ນເນາະທຸກຄົນ ຂໍອະນຸຍາດຮ້ອງນ້ອງກັນແລ້ວກັນເນາະ ທີ່ແບບໄດ້ເປັນຝັ່ງເປັນຝາ ເປັນຄອບຄົວທີ່ແບບອົບອຸ່ນ ແລະ ໜ້າຮັກຂະໜາດນີ້ເນາະທຸກຄົນ. ເຖິງຈະທຸກຍາກລຳບາກ ກະຂໍແຄ່ແບບມີຄົນສູ້ຂ້າງໆ ກະດີແລ້ວ. ນີ້ລະ ນ້ອງຂວັນເອງກະເຫັນແລ້ວກະຊື່ນຊົມເດ້ ເພິ່ນເກັ່ງເດ້ທຸກຄົນເນາະ. ເຖິງຈະອາຍຸ 12 ປີ ແຕ່ເພິ່ນສາມາດລ້ຽງລູກ ສາມາດເບິ່ງແຍງລູກໄດ້ເປັນຢ່າງດີນັ້ນນະເນາະ ເພິ່ນກະເອົາລູກເປັນ. ນີ້ລະເນາະທຸກຄົນເນາະ ຄິດເຫັນຈັ່ງໃດກະຄອມເມັນກັນມາເດີ.